Disable ແລ້ວ Enter ລົງມາ ແລ້ວແມ່ນຄຳສັ່ງ cp ແມ່ນຄຳສັ່ງ copy ເຮົາຈະ copy ໄຟລ໌ CentOS Media Repo ໄວ້ ໃສ່ເໝືອນເດີມ CentOS Media ແທັບໄປ ແທັບໄປເລີຍ ພິມໃຫ້ມັນຕົງກັບ list ທີ່ທາງເທິງນີ້ ເຮົາກໍແທັບໄດ້ ໃສ່ເປັນ backup ເນາະ ໄຟລ໌ BAK ຊື່ວ່າ backup ແລ້ວ Enter ໂອເຄ. ຂັ້ນຕອນຕໍ່ມາ ເຮົາຈະໄປທີ່ ມອບຕົວນີ້ໄວ້ເນາະ ໄປທີ່ Computer File System etc ແລ້ວກະໄປທີ່ yum.repo ໃຜຫາບໍ່ເຫັນກະກົດຕົວ Y ເດ້ yum repo yum repos.d Enter ເຂົ້າໄປ. ເຮົາຈະມາແກ້ໄຂໄຟລ໌ທີ່ມີຊື່ວ່າ CentOS Media Repo ກະ double click ເຂົ້າໄປ double click ໄດ້ບໍ່ ຫຼືວ່າ Enter Enter ເຂົ້າໄປງ່າຍກວ່າ. ເຮົາຈະມາເພີ່ມຂໍ້ມູນໃສ່ ພິມໃຫ້ມັນຕົງເນາະ ພິມໃຫ້ມັນຊື່ກັບ ອັນນີ້ຂຽນຄຳວ່າ file slash media ໃຜຄ້ານຂຽນກະ copy ມາເລີຍກະໄດ້ ແຕ່ໃຜເຮັດອັນໃດໄວກວ່າກະ CentOS OS ຕົວໃຫຍ່ເນາະ ມີ underscore ຈ້ຳ 5.6 underscore final ແລ້ວກະປ່ຽນ enable ຄ່າ enable ເມື່ອກີ້ນີ້ສູນ ກະໝາຍເຖິງມັນຍັງບໍ່ enable ເທື່ອ ເຮົາຕ້ອງໃສ່ຄ່າໃຫ້ເຂົາເປັນໜຶ່ງ ແລ້ວກົດ save save ໄປ ແລ້ວຫຼັງຈາກນີ້ກະປິດຕົວນີ້ອອກ ແລ້ວບາດນີ້ເຮົາມາລອງ yum ຜ່ານແຜ່ນກັນເບິ່ງ ເຊິ່ງເຮົາ yum ຜ່ານແຜ່ນ ໂປຣແກຣມແລກທີ່ເຮົາຈະ yum ເຮົາຕ້ອງອອກຈາກອັນນີ້ກ່ອນເນາະ ດຽວເຂົ້າ terminal ເຂົ້າມາສູ່ໜ້າຕ່າງ desktop ທຳມະດາ ເຮົາມາ yum ຜ່ານແຜ່ນ ກະຄື yum install ແພັກເກດແລກທີ່ເຮົາຈະຕິດຕັ້ງຄື DHCP ເນາະ ຕາມໂຈດ Enter ຮູ້ສຶກຈະມີຂໍ້ຜິດພາດ ດຽວແກ້ໄຂໄຟລ໌ເບິ່ງກ່ອນ. ມີຂໍ້ຜິດພາດອີ່ຫຼີເນາະ ພິມອັນນີ້ໄຟລ໌ຜິດເນາະ ພິມ media ຜິດ ແກ້ມາເປັນ media ຖືກຕ້ອງແລ້ວ ແລ້ວ save ເນາະ ແກ້ໄຟລ໌ອັນ log ມັນຜິດນີ້ກະເຮັດໃຫ້ການອັນນັ້ນຍາກ. ຄຳສັ່ງຄືເກົ່າເນາະ yum install ກົດລູກສອນຂຶ້ນ ເນຍ ຮຽບຮ້ອຍ ມັນກະຈະຖາມ ເຮົາກະ say yes ໄປ install ນີ້ເປັນ yum ຜ່ານແຜ່ນ complete. ຕໍ່ມາເຮົາກະຄືເກົ່າເລີຍ ລູກສອນຊີ້ຂຶ້ນ ກົດປຸບ ໄດ້ yum install ແລ້ວກະລຶບ DHCP ອອກ ແພັກເກດຕໍ່ໄປແມ່ນ vsftpd Enter ລົງມາ say yes installing succeed complete ໄວເລີຍ ບໍ່ຕ້ອງໃຊ້ເນັດດາວໂຫຼດ ເພາະວ່າເຮົາຕິດຕັ້ງຜ່ານແຜ່ນ yum ຜ່ານແຜ່ນ ໂອ້ຍ ຫຼົງ yum install ຄືເກົ່າ ໃຊ້ລູກສອນ ກົດລູກສອນຂຶ້ນ ບາດດຽວມັນກະຈະຂຶ້ນຄຳສັ່ງຄືເກົ່າ httpd Enter ໂຕນີ້ແມ່ນມັນຈະຕິດຕັ້ງໄວ້ໃນເຄື່ອງແລ້ວຮຽບຮ້ອຍ ເຮົາບໍ່ຈຳເປັນຕ້ອງຕິດຕັ້ງ ຂ້າມໄປເລີຍ ໄປຄຳສັ່ງຕໍ່ໄປ yum install ບາຍບໍ່ບິນ ອ່ານບໍ່ເປັນ Enter ຮ້ອຍ say yes ອັນນີ້ເປັນຄຳສັ່ງ yum ຜ່ານແຜ່ນ ໄວກວ່າໃຊ້ເນັດ ຖ້າໃຊ້ເນັດນີ້ສາມຊາດ Postfix ເນາະ ແມ່ນບໍ່? ຕໍ່ມາກະ ຕໍ່ໄປ Postfix ມີແລ້ວ ເຮົາກະຂ້າມໄປເລີຍ Dovecot Dovecot ຂ້າມ ລືມວ່າຄຳສັ່ງ yum ກ່ອນເນາະ Dovecot Enter say yes ໄປ ຮ້ອຍ ດົນໜ້ອຍໜຶ່ງ ເພາະວ່າມັນຕິດຕັ້ງດົນ. ຕໍ່ມາຄຳສັ່ງຫຍັງ? ແພັກເກດຫຍັງ? Samba Samba yum install Samba Enter ເລີຍ. Say yes ໄປ ກະ running install Samba complete ແລ້ວໄປແລ້ວ. ສະແດງວ່າການ yum ຜ່ານແຜ່ນ CD ແລະ yum ແບບອອນລາຍ ເຮົາກະຈົບໄປ.